ສະບາຍດີຕອນເຊົ້ານະທຸກຄົນ. ມື້ນີ້ເຮົາກະຊິໄປຢາມມອງຢູ່ທີ່ອ່າງເກັບນ້ຳເຂື່ອນ ແຖວໆຫ້ວຍກອງນີ້ນະ. ທີມງານເຮົາກໍມີ. ເອົາ ສະບາຍ FC ແດ່ ສະບາຍດີ FC ແດ່. ສະບາຍດີ FC ສະບາຍດີ FC. ມື້ນີ້ກໍເຮົາກໍຊິເລີ່ມໄປຢາມເນາະ ທີມງານມາສາມຄົນເນາະມື້ນີ້. ເມື່ອວານນີ້ຢາມກັບ ບໍ່ໄດ້ຖ່າຍ FC ເບິ່ງ ໄດ້ຢູ່ປະມານ 2 ໂລເນາະ. ເອົາ ຕັດພາບໄປຕອນໄປຢາມເລີຍເນາະ. ຮອດແລ້ວເນາະ ມື້ນີ້ເນາະ ຮອດບ່ອນເຮົາຊິໄດ້ມອງລະ. ບໍ່ມີເຮືອເນາະທຸກຄົນເນາະ ເຮືອບໍ່ມີ ໃຊ້ຢາງໃນຕີນລົດເຮົາ ແບບທຳມະຊາດ ທຳມະຊາດເນາະທຸກຄົນ. ຫຼິ້ນນ້ຳຕອນເຊົ້າເນາະ. ພານຈ້ອຍເພິ່ນວ່າມື້ນີ້ບໍ່ພາດເນາະ ເພິ່ນຂໍ 5 ໂລເນາະມື້ນີ້. ເອົ້າ ຊິໄດ້ຄືເພິ່ນວ່າບໍ່? ມາລໍຕິດຕາມນຳກັນເດີທຸກຄົນ. ຈຸດເຮົາໃສ່ເນາະ. ຊິບໍ່ໄດ້ຖ່າຍໃຫ້ FC ເບິ່ງເນາະ ຊິລົງຢາມແລ້ວຕັດພາບມາຕອນໄດ້ປາເນາະ. ອັນນີ້ພານຈ້ອຍເນາະ ໝານເພິ່ນວ່າວານນີ້ ໝານໆ. ຊິຕັດພາບມາໃສ່ຕອນທີ່ເຮົາຢາມແລ້ວເລີຍເນາະ. ອຸປະກອນເຮົາຊິລົງຢາມ ບ່ອນໃສ່ປາເຮົາເນາະ. ຢາມແລ້ວເນາະ FC ເນາະ ໄດ້ຢູ່ ຕອນນີ້ໄດ້ຢູ່ຫົກໂຕ. ຕອນນີ້ມີແຕ່ປາຕອງລ້ວນໆເລີຍເນາະ ໄດ້ຢູ່ປະມານເຈັດແປດໂຕເນາະ. ຕອນໜຶ່ງ ຕອນໄຮໄລເຮົາຢູ່ພີ້ເນາະ. ພານຈ້ອຍເພິ່ນວ່າໝານແຮງອີ່ຫຼີມື້ນີ້. ໂອ້ ປາຕອງເນາະນີ້ ຕອນໄຮໄລຢູ່ນີ້ເນາະ ໄຊໂລເນາະ ມີສອງໂຕສາມໂຕເນາະ. ຖືວ່າໂອເຄເນາະມື້ນີ້ເນາະ ພານຈ້ອຍໝານເທົ່າໃດມື້ນີ້. ໂອເຄ ໝານໆມື້ນີ້ ເນາະ. ຕອນນີ້ກະເຮົາກຳລັງຊິເມືອເນາະ ຖືວ່າສວຍເຕີບແລ້ວ 7 ໂມງແລ້ວເນາະ. ມາຢາມກໍສວຍຢູ່ ຍ່າງມາກະໄກຢູ່ໜ້ອຍໜຶ່ງ. ນີ້ເຮົາກຳລັງຊິກັບເມືອເນາະ. ໄປຮັບຊົມຕອນເຮົາໄປປົດປາເນາະ ຢູ່ແຄມເຮົາເນາະ. ເອົາ ໝານໆມື້ນີ້ ໝານໆ. FC ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ເຮົາກະເປັນມືໃໝ່ເນາະ ຝາກກົດໄລ ກົດຕາມ ກົດຕິດຕາມແດ່ ກົດໄລ ກົດແຊແດ່ເດີ ເປັນກຳລັງໃຈໃຫ້ແດ່. ສະບາຍດີເນາະ ຮອດເຮືອນແລ້ວເນາະ ແຕ່ວ່ານີ້ເນາະ ມີແຕ່ມາປິດປາຊ່ອຍກັນແດ່ເດີ FC ເດີ. ຜູ້ ກະສະອອນແຮງນີ້ປາ ພານຈ້ອຍເພິ່ນກະກຳລັງຊິປົດປາເນາະ. ປົດປາ ປົດປາ ປົດປາເນາະ. ໄຮໄລເນາະ ໄຮໄລຄືໂຕນີ້ເນາະ ໄຊໂລເນາະ ກັບຕອນນີ້ນະ ຖືວ່າໂອເຄເນາະ ມື້ນີ້ຖືວ່າໝານຢູ່ ປະມານ 2-3 ໂລກະໂອເຄແລ້ວ. ພານຈ້ອຍປົດປາຢູ່ເນາະ ຖືວ່າໂອເຄເນາະ. ເນາະ ປິດປາກຊິແລ້ວເນາະ. ນີ້ເນາະ ມີຊ່າງໝານນຳມາປິດປາຊ່ອຍ. ນີ້ເນາະ ຜົນງານ ພານຈ້ອຍເນາະ ຜົນງານມື້ນີ້ເນາະ ຜົນງານປະມານຢູ່ເນາະ ໄດ້ຢູ່ປະມານ 3 ໂລເນາະ 3 ໂລປາຍ. ໂຕນີ້ຄືໃຫຍ່ສຸດເນາະ ໂຕນີ້. ເອົາ ດຽວໄດ້ປະມານນີ້ແຫຼະ FC ຝາກກົດໄລ ກົດແຊ ໄປຕິດຕາມແດ່ເດີ ເພຈໃໝ່ເນາະ ຄົນທຳມາຫາກິນນະ.